ໃນວັນທີ 31 ກໍລະກົດ 2026 ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມການປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຢູ່ແຂວງສະຫວັນນະເຂດ. ໃນກອງປະຊຸມ, ທ່ານຫົວໜ້າພະແນກການເງິນແຂວງ ໄດ້ລາຍງານກ່ຽວກັບມາດຕະການ ແລະ ແຜນວຽກຈຸດສຸມ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມວ່າ ໃນໄລຍະ 7 ເດືອນຕົ້ນປີ 2026 GDP ຂອງແຂວງຂະຫຍາຍຕົວ 6.2%, ແຜນການ 6.68%, ລາຍໄດ້ສະເລ່ຍ 22.17 ລ້ານກີບຕໍ່ຄົນ, ໂດຍໃນ 5 ເດືອນທ້າຍປີຈະສູ້ຊົນໃຫ້ GDP ບັນລຸ 6.68%. ພ້ອມດຽວກັນ, ວຽກງານອຳນວຍຄວາມສະດວກດ້ານການຄ້າ ແລະ ການຂົນສົ່ງ ປີ 2026 ຫາ 2027 ບັນລຸຜົນສຳເລັດແລ້ວ 58%, ໃນ 11 ໜ້າວຽກ ມີຄວາມຄືບໜ້າສອງໜ້າວຽກ ກວມເອົາ 10.5% ແລະ ຕ້ອງໃຊ້ເວລາອີກຫົກໜ້າວຽກ ກວມ 31.5%. ພ້ອມນັ້ນຍັງໄດ້ເຜີຍແຜ່ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ແລະ ແຜນການສ້າງແຜນປະຕິບັດວາລະແຫ່ງຊາດໃນການເກັບກຳຂໍ້ມູນຈາກບັນດາໂຄງການຈຸດສຸມ ເປັນຕົ້ນແມ່ນ ແຜນງານສ້າງອາຊີບ ແລະ ແຫຼ່ງລາຍຮັບ, ແຜນງານຈັດສັນພູມລຳເນົາໃຫ້ປະຊາຊົນໃຫ້ໝັ້ນຄົງ ແລະ ຍືນຍົງ, ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ເຂດຊົນນະບົດ, ສ້າງຄວາມເຂັ້ມແຂງໃຫ້ຄະນະກຳມະການປົກຄອງຕາແສງ, ການຈັດຕັ້ງບ້ານ ແລະ ຊາວຊົນນະບົດ, ຂົນຂວາຍ ແລະ ຍາດແຍ່ງການລົງທຶນໃສ່ການພັດທະນາຢູ່ເຂດຊົນນະບົດ, ສ້າງ ແລະ ປັບປຸງນິຕິກຳ, ກົນໄກການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ມີປະສິດທິຜົນ. ນອກຈາກນັ້ນ, ຍັງໄດ້ມີການລາຍງານກ່ຽວກັບການສ້າງແຜນພັດທະນາເຂດແຄວ້ນ ຕິດພັນກັບຍຸດທະສາດເຊື່ອມຈອດເສດຖະກິດກັບປະເທດໃກ້ຄຽງ ແລະ ພາກພື້ນຂອງ ສປປ ລາວ, ໂດຍສະເພາະແຂວງສະຫວັນນະເຂດ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ຍ້ອງຍໍຊົມເຊີຍຜົນງານທີ່ແຂວງເຮັດໄດ້, ພ້ອມທັງໄດ້ເນັ້ນໃຫ້ຂະແໜງການເງິນເພີ່ມທະວີຂຸດຄົ້ນຖານລາຍຮັບໃໝ່, ຫັນການເກັບລາຍຮັບເປັນທັນສະໄໝ ແລະ ອັດຊ່ອງວ່າງການຮົ່ວໄຫຼໃຫ້ເຂົ້າສູ່ລະບົບ. ນອກຈາກນີ້ຍັງໄດ້ຊີ້ນຳໃຫ້ເລັ່ງຫຼຸດຜ່ອນຂັ້ນຕອນທາງການຄ້າຢູ່ຕາມຊາຍແດນ, ສ້າງສິ່ງອຳນວຍຄວາມສະດວກດ້ານໂລຈິສຕິກ ເພື່ອຫຼຸດຕົ້ນທຶນ ແລະ ດຶງດູດການລົງທຶນ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນຢ່າງຍືນຍົງ.